ດີນທ່າແດ່. ວ້າວ ສະບາຍດີທຸກຄົນເນາະ ນີ້ຄືບັນຍາກາດເນາະ ຄ່ຳຄືນໃນບຸນນະມັດສະການພະທາດຫຼວງມື້ທຳອິດເນາະ ປະຈຳປີ 2025 ນີ້ ປາດໂທ້ ຄົນມາບັກຫຼາຍເລີຍເນາະ ເຕັມເລີຍນະ. ຄືນແລ້ວນະ ຂະໜາດມື້ທຳອິດເນາະ ຫຼາຍປານນີ້ເນາະ ມື້ທີສອງທີສາມ ຈົນຮອດມື້ສຸດທ້າຍເນາະ ໜ້າຈະຫຼາຍກວ່ານີ້ເນາະ. ແລ້ວປີນີ້ມັນກໍຈັດຂຶ້ນເນາະ ໃນມື້ວັນທີ 1 ຫາວັນທີ 5 ເດືອນ 11 2025 ເນາະ ເປັນເວລາ 5 ມື້ເນາະ. ນີ້ນະ ຄົນກໍຫຼາຍແລ້ວຄົນນີ້. ຕົວນີ້ຈະເປັນຈຸດທາງເຂົ້າເນາະ ຈຸດທາງເຂົ້າທາງໜ້ານີ້ເນາະ. ນີ້ ກ່ອນເຂົ້າໄປເນາະ ຕ້ອງໄດ້ກວດເນາະ ມັນຈະມີກວດຜູ້ຍິງຜູ້ຊາຍເນາະ ກ່ອນເຂົ້າໄປເນາະ ກໍເພື່ອຄວາມປອດໄພເນາະ ຕ້ອງໄດ້ກວດເນາະ. ແລ້ວດຽວຈະພາເຂົ້າໄປຊົມທາງໃນເນາະ ວ່າຈະເປັນແນວໃດເນາະ ໃນມື້ນີ້ນະ. ສຳລັບຢູ່ທາງນອກນີ້ຄຶກຄື້ນທີ່ສຸດເລີຍເນາະ. ນີ້ເນາະ ຢູ່ຈຸດທາງເຂົ້ານີ້ ຕໍ່ໜ້ານີ້ນະ ກໍຈະມີບູດຂາຍສິນຄ້າຕ່າງໆເນາະ ຄຶກຄື້ນເລີຍ ຄົນບັກຫຼາຍເລີຍເນາະ. ຄົນຫຼາຍສຸດໆເລີຍ. ຈະມີບູດຂາຍສິນຄ້າໝົດເລີຍເນາະ ຢູ່ຈຸດນີ້ນະ. ມື້ນີ້ຂາຍດີແລ້ວນະ ມື້ນີ້ເນາະ. ຄົນກໍກຸມກັນຢູ່ນີ້ບັກຫຼາຍເນາະ ຈຸດຂາຍສິນຄ້າເນາະ. ຊ່ວງຍາມບຸນນີ້ກໍຈະມີການຫຼຸດພິເສດເນາະ. ເດ້ນະ ເຂົ້າມາທາງໃດນີ້ກໍແໜ້ນເລີຍ ຄົນເຕັມເດີ່ນທາດນີ້. ອ້າວ ນີ້ນະ ກໍບາງຄົນກໍຈະກັບແລ້ວເນາະ ບາງຄົນກໍຫາກໍມານະ. ນີ້ນະ ສີສັນທາງໃດ ງົດງາມນະ. ມັນຈະມີຈຸດວາງສະແດງເນາະ ສິນຄ້ານະ ແລ້ວກໍຈະມີຈຸດທີ່ເພິ່ນສະແດງຟ້ອນລຳເນາະ ຮ້ອງເພງ ສິລະປະດົນຕີເນາະ ຢູ່ທາງໜ້ານີ້. ນີ້ເນາະ ເຂົ້າມາທາງໃດເນາະ ມີສີສັນງົດງາມເລີຍເນາະ ເພິ່ນກໍຈະໄຕ້ໄຟນະ ຢູ່ຈຸດບໍລິເວນພະທາດຫຼວງນີ້. ຄົນກໍຈະມາຫຼາຍເນາະ ບາງຄົນກໍຫາກໍມາເນາະ ບາງຄົນກໍຈະກັບບ້ານແລ້ວເນາະ ເພາະວ່າເພິ່ນກໍມາແຕ່ດົນແລ້ວ. ຢູ່ຈຸດນີ້ນະ ກະຈະມີຜູ້ຄົນນະ ເຂົ້າໄປສັກກາລະບູຊາເນາະ ຢູ່ຈຸດຮູບປັ້ນເຈົ້າໄຊຍະເສດຖາທິລາດນີ້ນະ ຢູ່ນີ້ນະ. ນີ້ ສີສັນງົດງາມເລີຍ ພະທາດຫຼວງຕອນຄ່ຳຄືນ. ງາມ ງາມເນາະ. ເຊິ່ງວ່າມື້ 15 ຄ່ຳເນາະ ມັນຈະມີຈຸດພຸບັ້ງໄຟ. ແຖວນີ້ເນາະ ຄົນແໜ້ນເລີຍເນາະ ແຖວນີ້ກະຄົນມາຫຼາຍເນາະ. ຫຼາຍໆຄົນກໍຈະພາກັນໄປທີ່ເຮືອນລາວເນາະ ໄປໃສ່ຊຸດຖ່າຍຮູບເນາະ ຢູ່ທາງຫຼັງເນາະ. ຈຸດນີ້ນະ ງາມໆ ຕົກແຕ່ງປະດັບປະດາເນາະ ສາມາດມາຖ່າຍຮູບ ມາໂມທະນາເນາະ ຈະມີຈຸດໂມທະນາຢູ່ຈຸດນີ້. ເພິ່ນເອົາໃບສ່ຽງຊີມາໃຫ້ອ່ານເນາະ ໃບທີ 18 ເນາະ ເພິ່ນໄດ້ສ່ຽງໄດ້ ສັດທາເນາະ ສາມາດມາໂມທະນາ. ສີທາດບັນພະຊາ ທ່ານໄດ້ໄລ່ພິມພາໃຫ້ຢູ່ຮຸ່ງເປັນທາງເນາະ ຕາຕາທ່ານແພງຂວັນສີເຮືອນຫ່າງ ງາມເລີຍ. ທາງພີ່ນ້ອງກໍນຽງຫ່າງຫ່າງກັນ ຄັນທີ່ໂຊກລາບນັ້ນຫຼົບຫຼີກຫາຍໜີ ເຕີມຂັນຕິ ເຕີມຂັນຕິ ຄຳກຸສົນຢູ່ທີ່ເທິງທາງໃນ ການຮຽນນັ້ນຍັງບໍ່ໄຄແດ່ ຖາມລູກນ້ອຍຊາວແທ້ນ້ອງແລງ ຫຼືວ່າການຮຽນຢູ່ຄືກັນໃດ ໃນທາງນີ້ເຂົາກໍຈະ ກໍຂໍອະນຸໂມທະນາຈາກຄອບຄົວທ່ານ ກັນຫາສີບຸນເຮືອງ ບ້ານດອນໂພ ເມືອງຊຽງເງິນ ແຂວງຫຼວງພະບາງ 100,000 ກີບ. ສາທຸ ຕາມມາດ້ວຍສະພາ ກໍຄຳຂັນ ຈັນທະວົງ ແລະ ນາງ ນີ້ນະ ຍ່າງມາທາງຫຼັງເລີຍນະ ຄົນກໍຫຼາຍນະ ຫຼາຍໆນະ. ຂາຍຫຍັງຢູ່ນີ້ນະ ເຂົ້າຫຼາມ ຂາຍຫຼາຍໆຢ່າງເນາະ ມີໝາກສົ້ມ ມີຫຍັງນະ. ມາຢູ່ຈຸດນີ້ກໍຈະມີມັດແຂນ ນີ້ເນາະ ຈະມີແມ່ຂາວເນາະ ມັດແຂນ ສາມາດມັດເຂົ້າມັດແຂນໄດ້ເນາະ. ນີ້ກໍຈະເປັນປະເພນີອັນໜຶ່ງເນາະ ໃນງານບຸນພະທາດຫຼວງນີ້ນະ. ນະ ຢູ່ຈຸດຕອນໜ້ານີ້ຈະເປັນເຮືອນລາວເນາະ ຈະມີສາວໆ ບ່າວໆ ເນາະ ກໍຈະພາກັນເນາະ ເຂົ້າໄປທາງໃນນີ້ໄປເຊົ່າຊຸດເນາະ ເຊົ່າຊຸດຖ່າຍຮູບ ໃສ່ຊຸດຖ່າຍຮູບງາມໆ ເນາະ ຢູ່ທາງໃນນີ້ເນາະ. ກໍຈະມີເຮືອນຊົງລາວ ເພິ່ນຕົກແຕ່ງແບບນີ້ເນາະ ງາມໆ ເລີຍເນາະ. ນີ້ກໍຈະມີຈຸດໃຫ້ເຊົ່າຊຸດເນາະ ເຊົ່າຊຸດແຕ່ງໂຕຢູ່ນີ້ ແລ້ວກໍມາຖ່າຍຮູບນີ້ເນາະ. ກໍຈະມີຊ່າງກ້ອງເນາະ ເພິ່ນມາຮັບຖ່າຍເນາະ ຖ່າຍຮູບໃຫ້ເນາະ ງາມໆ ນີ້ໆ ນີ້ສາວໆ ເນາະ ສາວໆ ຖ່າຍຮູບງາມໆ ເລີຍ ນີ້ໆ ງາມເລີຍເນາະ ສຸດຍອດເລີຍ. ມີຊຸດຫຼາກຫຼາຍຮູບແບບເນາະ ໃຫ້ເລືອກຕາມໃຈເລີຍເນາະ. ມີແຕ່ຊຸດງາມໆ ນີ້ໆ ຜູ້ສາວແຕ່ງແລ້ວກໍງາມເນາະ. ກໍພາກັນມາຖ່າຍຢູ່ນີ້ເນາະ ມີຫຼາຍໆ ຮ້ານເລີຍເນາະ ສາມາດມາເລືອກ ມາເລືອກເຊົ່າເລືອກໃສ່ເນາະ ໂຕໃດງາມເນາະ ກໍໃສ່ໄປຖ່າຍຮູບເລີຍເນາະ. ເຫັນເພິ່ນຕິດລາຄາເນາະ ເຊົ່າເລີ່ມຕົ້ນເທົ່າໃດ 150,000 ກີບ ປະມານນີ້ເນາະ. ນີ້ເນາະ ແລ້ວຢູ່ທາງ ແລ້ວເພິ່ນກໍຈະມີຂາຍເປັນຂະໜົມເລີຍເນາະ ເປັນຂອງກິນເນາະ ເປັນຂະໜົມ ມີຫຍັງຫຼາຍໆ ຢ່າງເນາະ ຢູ່ນີ້ເນາະ. ສາມາດມານັ່ງຢູ່ຈຸດນີ້ເນາະ ກໍໄດ້ກັນນະ. ຄຶກຄື້ນເນາະ ຂະໜາດມື້ທຳອິດເນາະ ສ່ຳນີ້. ດຽວມື້ທີສອງ ທີສາມ ທີສີ່ ຮອດທີຫ້ານີ້ ຄົນໜ້າຈະແໜ້ນກວ່ານີ້. ນີ້ນະ ຫຼັງຈາກທີ່ວ່າເພິ່ນເຊົາແລ້ວນະ ນີ້ນະ ເພິ່ນແຕ່ງແບບນີ້ເນາະ ງາມໆ ນະ ຊຸດນະ ຊຸດລາວເນາະ ຊຸດຊົນເຜົ່າເນາະ ກໍຈະມີຫຼາກຫຼາຍເນາະ ຫຼາກຫຼາຍຊົນເຜົ່າເນາະ. ງາມໆ ເລີຍ. ໂອ້ ນີ້ ນີ້ ງາມເລີຍນີ້. ວ້າວ ງາມເລີຍນີ້ນະ.